ໂຍທາທິການກະຊວງທົ່ວປະເທດ ຊຸກຍູ້ການກໍ່ສ້າງສ້ອມແປງທາງໃນໄລຍະໃໝ່ໃຫ້ໄດ້ມາດຕະຖານ. ສະໜັບສະໜູນໂດຍ ນ້ຳດື່ມຫົວເສືອ. ກະຊວງໂຍທາທິການ ແລະ ຂົນສົ່ງ ຮຽກປະຊຸມພະນັກງານທົ່ວປະເທດ ເພື່ອຜັນຂະຫຍາຍມະຕິກອງປະຊຸມສະພາແຫ່ງຊາດ, ມະຕິຂອງລັດຖະບານ ແລະ ຄຳແນະນຳການຈັດຕັ້ງປະຕິບັດໂຄງການກໍ່ສ້າງສ້ອມແປງທາງໃນໄລຍະໃໝ່. ກອງປະຊຸມຄັ້ງສຳຄັນນີ້ຈັດຂຶ້ນໃນວັນທີ 29 ທັນວາ 2025 ທີ່ກະຊວງໂຍທາທິການ ແລະ ຂົນສົ່ງ, ໂດຍເປັນປະທານຂອງທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ, ມີທ່ານຮອງລັດຖະມົນຕີ, ຫົວໜ້າຮອງກົມ, ບັນດາພະແນກໂຍທາທິການ ແລະ ຂົນສົ່ງທົ່ວປະເທດເຂົ້າຮ່ວມ. ທ່ານ ເຫຼັກໄຫຼ ສີວິໄລ ໄດ້ກ່າວວ່າ, ກອງປະຊຸມໃນຄັ້ງນີ້ ນອກຈາກເຜີຍແຜ່ບັນດານິຕິກຳຕ່າງໆແລ້ວ, ພວກເຮົາຍັງຈະໄດ້ພ້ອມກັນແລກປ່ຽນຄຳຄິດຄຳເຫັນ, ປຶກສາຫາລືຮ່ວມກັນຕື່ມໃນລາຍລະອຽດຕ່າງໆ, ການຈັດຕັ້ງປະຕິບັດຕົວຈິງ, ມີສິ່ງໃດທີ່ຍັງບໍ່ທັນຈະແຈ້ງ, ຈຸດໃດທີ່ຕ້ອງຮ່ວມກັນແກ້ໄຂ, ເພື່ອເຮັດແນວໃດໃຫ້ມະຕິ 165 ທສພສ ສາມາດຈັດຕັ້ງປະຕິບັດໄດ້ຢ່າງມີປະສິດທິຜົນ ແລະ ເກີດເປັນຮູບປະທຳໂດຍໄວທີ່ສຸດ, ໂດຍມີຫົວຂໍ້ນຳສະເໜີຈະປະກອບມີຄື ໜຶ່ງ, ມະຕິເລກທີ 165 ທສພສ ລົງວັນທີ 26 ມິຖຸນາ 2025 ແລະ ມະຕິເລກທີ 10 ທລບ ລົງວັນທີ 1 ກັນຍາ 2025. ສອງ, ຄຳແນະນຳການຈັດຕັ້ງປະຕິບັດໂຄງການກໍ່ສ້າງ ແລະ ສ້ອມແປງທາງໃນໄລຍະໃໝ່ OPBRC ແລະ PRTC. ສາມ, ຄວາມຄືບໜ້າການຈັດຕັ້ງປະຕິບັດໂຄງການ OPBRC ແລະ PRTC ທີ່ໄດ້ເຊັນບົດບັນທຶກຄວາມເຂົ້າໃຈ MOU ແລ້ວ. ສີ່, ການຈັດຕັ້ງປະຕິບັດໂຄງການ OPBRC ທາງ 13 ເໜືອ, 13 ໃຕ້, 2E ແລະ 2W ທີ່ນຳໃຊ້ທຶນສາກົນ. ຫ້າ, ການຈັດສັນງົບປະມານກອງທຶນທາງປີ 2026. ຫົກ, ວຽກສ້ອມແປງທາງ, ວຽກບູລະນະຮັກສາທາງປີ 2026, ໜ່ວຍງານສ້ອມແປງທາງຫຼວງ, ເກັບເງິນຄ່າປັບໃໝລົດບັນທຸກເກີນ, ການຜັນຂະຫຍາຍແຈ້ງການເລກທີ 655 ທສນຍ ລົງວັນທີ 24 ເມສາ 2025 ກ່ຽວກັບການເກັບເງິນຄ່າຜ່ານທາງ, ໂດຍສະເພາະລົດຂົນສົ່ງແຮ່ທາດ. ເຈັດ, ວຽກກວດກາບັນຫາທີ່ພົບພໍ້ ແລະ ຂໍ້ຄົງຄ້າງໃນການຈັດຕັ້ງປະຕິບັດໂຄງການ. ທ່ານປະທານກອງປະຊຸມຍັງໄດ້ກ່າວເນັ້ນ ແລະ ຮຽກຮ້ອງທີ່ປະຊຸມຈົ່ງພ້ອມກັນຄົ້ນຄວ້າ, ປະກອບຄຳເຫັນຢ່າງກົງໄປກົງມາ ເພື່ອຄວາມເປັນເອກະພາບຮ່ວມກັນໃນການແກ້ໄຂບັນຫາທີ່ເປັນອຸປະສັກໃນການຈັດຕັ້ງປະຕິບັດໂຄງການກໍ່ສ້າງ ແລະ ສ້ອມແປງທາງໃນໄລຍະໃໝ່, ກໍຄືການຄຸ້ມຄອງທາງຫຼວງຢ່າງມີປະສິດທິພາບ, ປະສິດທິຜົນ ແລະ ຍືນຍົງ. ຄວາມຊື່ນໃຈມີໜ້າຕາເປັນແບບໃດ? ໜ້າຕາຊື່ໆ ແຕ່ເຫັນແລ້ວຊຸ່ມຊື່ນຫົວໃຈ. ນ້ຳບໍ່? ນ້ຳດື່ມຫົວເສືອ ຄຸນນະພາບຫຼຽນຄຳລະດັບສາກົນ ຕື່ມຄວາມຊື່ນໃຈ ຫ່ວງໃຍທຸກເວລາ.